ສະບາຍດີຍາມແລງ ພົບພໍ້ກັບລຸງສີຄືເກົ່າພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ ຟ້າຫຼັງຝົນເນາະ. ຫຼັງຈາກນ້ຳລົງໄປຫຼາຍວັນ ຕົ້ນກ້ວຍບາງຕົ້ນກະບໍ່ຕາຍ ບາງຕົ້ນກະຕາຍ ເບື້ອງນັ້ນກະຖືວ່າຕາຍເນາະ. ລຸງສີໄດ້ໄປເລາະຕັດ ບໍ່ແນ່ໃຈວ່າມັນຊິປົ່ງຍອດຂຶ້ນມາໃໝ່ຫຼືບໍ່ເນາະ. ແຕ່ສິ່ງຫຼັກໆກະຄືຄັນນານີ້ ດິນນີ້ຖືວ່າມັນບໍ່ສາມາດເຮັດນາໄດ້ປີນີ້ເນາະ ລົງທຶນໄປຫຼາຍສົມຄວນ ໂອ້ ຂາດໝົດເລີຍເນາະ ແຕ່ລະຄັນຄູ ຄັນຄູ 8 ແມັດກະຍັງຂາດເນາະ. ບາງຕົ້ນກະມັນເນົ່າເລີຍເນາະ ເຮົາປາດມັນກະຍັງບໍ່ແນ່ໃຈວ່າມັນຊິກັບຄືນຫຼືບໍ່. ປາທີ່ປ່ອຍໄປຢູ່ໜອງນີ້ເນາະ ຢູ່ໄຮ່ນີ້ແຫຼະ ໄຮ່ນາຢູ່ນີ້ ຄັນຊິວ່າມັນໄປຫຼາຍກວ່າຢູ່ເນາະ ແຕ່ຍັງມີຈຳນວນໜຶ່ງທີ່ມັນຢູ່ ເພາະວ່າເຮົາເກືອມັນຢູ່ ປາເຮົາເກືອແລ້ວມັນບໍ່ໄດ້ໄປໃສ. ໂຕນີ້ນີ້ເປັນຫຍ້າເດີ ບໍ່ແມ່ນເຂົ້າ. ເຮົາຊິເອົາຫຍ້າອອກ ແລ້ວກະຊິດຳເນາະ ເອົາເຂົ້າດຳໃສ່ເນາະ. ບໍ່ແນ່ໃຈວ່າມັນດຳໄດ້ຫຼືບໍ່ເນາະ. ຕົ້ນກ້ວຍ ໂຕທົນກະທົນເນາະ. ອັນນີ້ຈະເປັນໝາກພ້າວ ເຮົາກົ້ນອອກແລ້ວ ເສຍດາຍຮາກມັນເຕັມເນາະ. ອັນນີ້ປູກໃໝ່ເດີ ກະຕິດຄືເກົ່າເນາະ ຕິດ ມັນບໍ່ຕາຍ ເພາະນ້ຳຫອມຕົ້ນເຕ້ຍພີ່ນ້ອງ. ນີ້ກະຄືກັນ ປູກໃໝ່ໝົດ. ອັນນີ້ເອົາສາຍພັນ ເອົາແນວພັນເນາະ ເອົາແນວພັນໃໝ່ເນາະ ເຂົ້າທາໄຊໂນ 13 ເນາະ. ຫອມອີ່ຫຼີພີ່ນ້ອງ ເຮົາຍ່າງສ່ຳນີ້ກະຍັງເນາະ ກິ່ນມັນຫອມເນາະ. ເຂົ້າທາໄຊໂນ 13 ຖືວ່າງາມ ຫຼັງຄອກໄກ່ ຈະງາມ. ໂຊນຄັນນາ ຈາກຄັນນ້ອຍໆ ຄານີ້ເນາະ ມາປັບເປັນ 5 ແມັດເນາະ ແລ້ວກະປູກໝາກພ້າວນ້ຳຫອມໃສ່. ພ້າວນ້ຳຫອມກະເລີ່ມມາຕິດເນາະ ຕິດ ປູກຄັ້ງທີສອງເດ້ນີ້ ນ້ຳຖ້ວມໄປເນາະ. ອັນນີ້ກ້ວຍເນາະ ກ້ວຍນີ້ມັນແທງຍອດໃໝ່ເນາະ ເຮົາຕັດ ແຕ່ວ່າມັນບໍ່ສົມບູນ ມັນບໍ່ຄືເກົ່າເນາະ ຫຼັງຈາກນ້ຳຖ້ວມໄປເດ້. ຕົ້ນທີ່ມັນ ນີ້ ເຫັນບໍ່ ຕົ້ນທຳອິດເຮົາປູກ ທັງທີ່ມັນໃຫຍ່ແບບຊີ້ແຫຼະເນາະ ແຕ່ມັນຊິຕາຍແຫຼະເນາະ ຄັນເຮົາບໍ່ຕັດມັນກະຕາຍ. ອັນນີ້ເປັນເຂົ້າທີ່ເຮົາຈະດຳກ່ອນເນາະ ດຳກ່ອນ. ໂຕນີ້ມັນຖ້ວມຫ້າຄືນພຸ້ນໃດ໋ພີ່ນ້ອງເນາະ ນັບແຕ່ທັງນ້ຳຂຶ້ນເນາະ ຂຶ້ນກະສອງຄືນແຫຼະ ພໍດີນ້ຳລົງ ເພື່ອມັນຊິລົງມາເປັນສາມ ບວກກັບສາມຄືນ ໃຫ້ເຂົ້າບໍ່ຕາຍເນາະ. ກະຖືວ່າມັນທົນ ແນວພັນນີ້ສົມຄວນ. ມື້ນີ້ດຳນາພ້ອມເນາະ ຂາດເສົານີ້ ຂາດແລ້ວກະດຳເນາະ ດຳ ຫຼົກກາ ເຮັດຫຼາຍຢ່າງເນາະ ພາລະໜ້າທີ່ຫຼາຍຢ່າງ. ອັນນີ້ເປັນໄຮ່ນາເນາະ ໄຮ່ນາ ຫຍ້າຫຼາຍເລີຍພີ່ນ້ອງ ບໍ່ໄດ້ເອົາສັດມາປ່ອຍປີນີ້ເນາະ ເອົາງົວເອົາຄວາຍມາປ່ອຍເລີຍ ເລີຍຫຼາຍເນາະ ຫຍ້າ. ເປັນນ້ຳ ນ້ຳມັນໄຫຼຈາກໜອງສະເນາະ ນີ້ນ້ຳໄຫຼຊິ ນ້ຳໄຫຼຕະຫຼອດ ເຮັດໃຫ້ຫຍ້າຂຶ້ນ ໄຖຍາກ. ອັນນີ້ລະດັບສາມຄົນໄຖນາ ມືລະໄຮ່ ມື ກາລັນຕີເລີຍວ່າມືດຽວ ໄຮ່ດຽວໄຖ ແຕ່ຕ້ອງໄດ້ຕັດຫຍ້າກ່ອນ ຕັດຫຍ້າກ່ອນ. ເຮັດຫຼາຍຢ່າງເນາະ ຜູ້ດຽວເຮັດເນາະ ເຮັດພາລະບົດບາດຫຼາຍ ຄັນຊິວ່າເນາະ. ຜູ້ໃດທີ່ວ່າ ປັນຊາວນາເນາະ. ຜູ້ໃດຢາກເຮັດນານີ້ ຕ້ອງດຸນີ້ພີ່ນ້ອງ ເວົ້າເລີຍ ຕ້ອງດຸເນາະ. ຄັນເຫັນແຕ່ເຂົາເຈົ້າກ່ຽວ ເຂົ້າເຂົາເຈົ້າງາມເນາະ ສະອອນຊື່ໆ ແຕ່ວ່າໃຈບໍ່ມັກແລ້ວບໍ່ໄດ້ເຮັດກະເສດ ເວົ້າງ່າຍເນາະ. ເຮັດກະເສດມັນຕ້ອງໃຈມັກເດ້ພີ່ນ້ອງເນາະ ບໍ່ຢ້ານແດດ ບໍ່ຢ້ານຝົນເນາະ. ເຮົາຕ້ອງໄດ້ເຮັດ ເຮົາແຮງງານບໍ່ຫຼາຍນະ ຕ້ອງໄດ້ເຮັດໝົດທຸກຢ່າງເນາະ. ເຊົ້ານີ້ກະດຳເນາະ ຄາດແລ້ວ ຄາດນາແລ້ວຕອນເຊົ້າເນາະ. ຫຼັງຈາກນັ້ນຫຼົກກາ ຫຼົກກາກໍມາດຳເນາະ ດຳແລ້ວກາໝົດເນາະ ໄດ້ຫຼົກກາອີກ ເທື່ອກໍຕັດຫຍ້ານີ້ ຕັດຫຍ້າໄປເນາະ. ຕ້ອງແບ່ງມື້ໜຶ່ງໃຫ້ມັນຄຸ້ມຄ່າ ຄັນຊິວ່າ. ອັນນີ້ແມ່ນລຸງສີໄດ້ຕັດຫຍ້າ ຕັດຫຍ້າແລ້ວເຈົ້າຕ້ອງໄດ້ເກາະຫຍ້າອອກໝົດເນາະ ເກາະຫຍ້າໝົດ. ອັນນັ້ນມັນຕູບບ່ອນພັກເນາະ ພັກເຊົາ ພັກບັນຍາກາດໄອອຸ່ນ ກິນກາເຟຍາມເຊົ້າເນາະ. ບັນຍາກາດວ່າໄປນີ້ ນາແບບຊີ້ພີ່ນ້ອງເອີຍ ຫຍ້າຫຼາຍເນາະ ຫຍ້າ ນ້ຳມັນອັ່ງແບບຊີ້ເນາະ. ນີ້ ບໍ່ວ່າເດືອນຍາມແລ້ງ ຍາມແລ້ງກໍຄືເກົ່າ ນ້ຳເນາະ ແບບຊີ້ແລ້ວມັນໄຖຍາກເນາະ ໄຖຍາກເລີຍພີ່ນ້ອງເອີຍເນາະ. ຂຶ້ນມາເບິ່ງພີ້ ນ້ຳມັນບໍ່ໄດ້ອັ່ງເນາະ ມັນແຫ້ງແບບຊີ້ ເຮົາໄຖຜູ້ດຽວໄດ້ແບບຊີ້ເນາະ ມັນສະບາຍ. ອັນນີ້ກໍດຳແລ້ວ ປັກດຳ ປັກດຳສຳເລັດ. ອັນນີ້ຜູ້ໃດເບິ່ງຄລິບຈະເຫັນເນາະ ນ້ຳຢູ່ໃນນີ້ຖືວ່າບໍ່ເຫັນເລີຍ. ພຸ້ນ ຄາ ພຸ້ນ ຄາຕົ້ນນັ້ນນະ ນີ້ໆ ຕົ້ນຕົວນີ້ແຫຼະ ນ້ຳ ຄວາມເບິ່ງ ອັນໄມ້ມັນເອົາມາພີ້ໝົດ ມັນໄຫຼໄປພຸ້ນອີກເດ້ເນາະ. ພຸ້ນ ນ້ຳມັນເຂົ້າມາຈາກພຸ້ນ ແຕ່ວ່າມັນໄຫຼເຂົ້າມາໃນພີ້. ອັນນີ້ແມ່ນເຮົາໄດ້ປັກດຳແລ້ວ ເຮັດໄປເທື່ອລະໜ້ອຍເນາະ ແຮງງານບໍ່ຫຼາຍພີ່ນ້ອງ. ເຫັນບໍ່ ປັກດຳແລ້ວເນາະ ສຳເລັດ ມື້ລະໄຮ່ສອງໄຮ່ວ່າໄປ. ມື້ນີ້ປົກກະຕິໄດ້ໄຮ່ນີ້ເນາະ ຄາບແລ້ງ ແຕ່ວ່າເຂົ້າກາບໍ່ພໍ ຕ້ອງໄດ້ຫຼົກ ຕ້ອງໄດ້ຫຼົກ. ເຫັນ ອັນນັ້ນຈະເປັນຫ້ອຍນ້ຳເນາະ ຕົ້ນກ້ວຍກຳລັງງາມ ໂຕຕາຍກໍຕາຍເນາະ. ໂຊນເບິ່ງໜ້າຈະເປັນສວນໄຜ່ ໄຜ່ເນາະ ປະສົມປະສານໄປ ກໍຈະມີສວນໝາກພ້າວ ນີ້ ບ້ານສວນພີ່ນ້ອງ ບັນຍາກາດຍາມແລງເນາະ. ພາໄປໃຫ້ຮັບຊົມເນາະ ທັງຫຼາຍຜູ້ທີ່ຈະເຮັດກະເສດ ຜູ້ທີ່ເຮັດເສັດແລ້ວເນາະ ກໍເປັນກຳລັງໃຈໃຫ້ກັນແລະກັນ. ຍາມໄຮ່ຍາມນາເປັນຊ່ວງທຳການຜະລິດ ເຂົາເອີ້ນເນາະ ຍາດເວລາເນາະ ເປັນຊ່ວງ ເຂົາເອີ້ນເປັນລະດູເນາະ ລະດູເຮົາກໍຕ້ອງໄດ້ຍາດເວລາເນາະ. ຖ້າເຮົາເຮັດບໍ່ທັນ ມັນກໍຈະບໍ່ງາມເນາະ. ອີ່ຫຍັງກໍຢ່າ ເປັນການປູກຝັງນີ້ເນາະ ປູກຝັງນີ້ເຮົາຕ້ອງເຮັດຕາມລະດູ ລະດູການເນາະ ພີ່ນ້ອງເນາະ ເຮັດຕາມລະດູການເດ້. ນ້ຳມັນມາຕະຫຼອດເນາະ ມັນກໍຕ້ອງໄດ້ອັດໄວ້. ຄືຈະສັງເກດເຫັນໄດ້ວ່າເນາະ ຄືລຸງສີນີ້ ຄັນນາລຸງສີນີ້ ລຸງສີຈະບໍ່ໃຫ້ຫົກເນາະພີ່ນ້ອງ. ອັນນີ້ກໍແລ້ວແຕ່ໃຜມັນ ແຕ່ສະເພາະລຸງສີ ລຸງສີຈະ ຄືຈະອະນາໄມຕະຫຼອດເນາະ. ຄັນຄັນນາຫົກແຫຼະ ເວົ້າງ່າຍໆເນາະ ຂີ້ຄ້ານຢາກມາຈອບເບິ່ງໄຮ່ນາ ເພາະວ່າເຮົາຕ້ອງໄດ້ຈອບລະດັບນ້ຳ ຫຼັງຈາກປັກດຳແລ້ວກໍຕ້ອງຮັກສາລະດັບນ້ຳເນາະ. ນ້ຳສ່ຳໃດເບິ່ງເຂົ້າຕ້ອງໄດ້ເລາະພີ່ນ້ອງເນາະ. ການເຮັດກະເສດມັນຕ້ອງໄດ້ເອົາໃຈໃສ່ເນາະ ເພື່ອຜົນຜະລິດ ເພື່ອຜົນໄດ້ຮັບທີ່ດີເນາະ. ບໍ່ແມ່ນດຳແລ້ວ ແລ້ວກໍປະເລີຍພີ່ນ້ອງ ບໍ່ໄດ້ເນາະ. ເພາະສະນັ້ນນີ້ ຄັນຄັນນາຫົກນີ້ ແນ່ນອນໃຜກໍຂີ້ຄ້ານຢາກໄປແມ່ນບໍ່? ຄັນນາງາມໆແບບຊີ້ ຜູ້ໃດມັກຖ່າຍຮູບຖ່າຍຮອຍກໍວ່າໄປເນາະ ກໍເລາະລຽບສະບາຍ. ມັນເວົ້າເລື່ອງ ມັນສັດທີ່ເປັນພິດເນາະ ເປັນຕົ້ນແມ່ນງູເນາະ. ຂີ້ເຂັບອີ່ຫຍັງຕ່າງໆ ເຮົາກໍບໍ່ໄດ້ຮູ້ເນາະ. ເພາະສະນັ້ນເຮົາກໍຕ້ອງໄດ້ອະນາໄມຕະຫຼອດ. ອັນນັ້ນແມ່ນອີງຕາມແຕ່ລະຄົນເນາະ. ເອົາ ຄລິບນີ້ຂໍຈົບພຽງເທົ່ານີ້ເນາະ. ຂໍເປັນກຳລັງໃຈໃຫ້ທຸກຄົນ ແລ້ວກະເປັນກຳລັງໃຈໃຫ້ລຸງຊີເນາະ ພາລັງພົນສົດໃສສະເໝີເນາະ. ຫຼັງຈາກນ້ຳລົງແລ້ວເນາະ ກະເນາະ ອັນນັ້ນເຂົາເອີ້ນໄພທຳມະຊາດ ຫຼືວ່າຜົນເສຍ ຄວາມສ່ຽງຂອງການເຮັດຫຍັງກໍແລ້ວແຕ່ເນາະ ຄວາມສ່ຽງຂອງການເຮັດກະເສດເນາະ ຈັ່ງຊີ້ເຮັດນາ ມັນຕ້ອງມີຄວາມສ່ຽງຢູ່ແລ້ວ ແຕ່ເຮົາບໍ່ຕ້ອງທໍ້ເນາະ ເພາະວ່າພື້ນທີ່ເຮົາມັນຫຼີກລ່ຽງບໍ່ໄດ້ ແຕ່ປູ່ແຕ່ຍ່າມັນກໍບໍ່ໄດ້ຖ້ວມຢູ່ນີ້ ແຕ່ມາຍຸກປັດຈຸບັນມັນຖ້ວມ ມັນກໍຫຼີກລ່ຽງບໍ່ໄດ້ເນາະ ໄພທຳມະຊາດກັນຊິເວົ້າເນາະ. ແຕ່ເຮົາກໍຕ້ອງປັບປ່ຽນເນາະ ອາດຈະເປັນເຮັດນາແຊງ ເຮັດນາປີກໍເຮັດ ແຕ່ຕ້ອງໄດ້ເພີ່ມເຮັດນາແຊງອີກເນາະ. ປີຊິມາລຸງຊີຊິເຮັດນາແຊງ ປັບປ່ຽນໄປ ເພື່ອຫຼີກລ່ຽງຄວາມສ່ຽງເນາະ ເຮົາກໍຕ້ອງໄດ້ ຕ້ອງພະຍາຍາມເນາະ ພະຍາຍາມມາຈັດການກັບມັນໃຫ້ໄດ້ ພົບພໍ້ເປັນປີທີສອງທີ່ໜັກເນາະ ແຕ່ກະບໍ່ເປັນຫຍັງ ສູ້ໄດ້ເນາະ. ຄວາມສ່ຽງມັນ ກັນຄົນທີ່ເນາະ ເອົາເວົ້າຊະ ຄົນທີ່ບໍ່ມັກຄວາມສ່ຽງແມ່ນຄົນທີ່ບໍ່ເຄີຍເຮັດທຸລະກິດ ຫຼືວ່າບໍ່ກ້າສ່ຽງເນາະ ບໍ່ກ້າສ່ຽງ ເຈົ້າເປັນຄົນທີ່ເຮັດບໍ່ໄດ້ເນາະ. ການລົງທຶນມັນຕ້ອງສ່ຽງເນາະ ຄັນບໍ່ກ້າສ່ຽງ ບໍ່ກ້າເຮັດເລີຍ ກໍສະແດງວ່າຍາກຊິປະສົບຜົນສຳເລັດໄດ້ໜຶ່ງເນາະ. ເຈົ້າກໍຢູ່ແຕ່ບ່ອນເກົ່າຫັ້ນແຫຼະ. ເພາະສະນັ້ນນີ້ ຄວາມສ່ຽງມັນເປັນຈຸດດີໃຫ້ເຮົາເນາະ ມີຜົນເສຍແລ້ວກໍຜົນດີ. ໂອເຄພີ່ນ້ອງເນາະ ພົບກັນໃໝ່ໃນຄລິບໜ້າ. ນີ້ ບັນຍາກາດກະສົດຊື່ນເນາະ ພາລັງພົນ. ປີນີ້ກະເຈີ ນອກຈາກຖ້ວມນາ ຖ້ວມໜອງສະເນາະ ຖ້ວມກ້ວຍ ມັນຕົ້ນອີກພີ່ນ້ອງ ຖ້ວມມັນຕົ້ນ ແລ້ວກະຄັນຄູ ຫຼັກໆ ຄັນຄູຄັນນານີ້ເສຍຫາຍນະ. ເອົາ ໂອເຄ.